ສະບາຍດີ ມື້ນີ້ເລີດອິຊຶມເນາະ ກໍຄືຜູ້ສອນເອງຈະມາເວົ້າເລື່ອງຄະນິດສາດສິນຄ້າ ແລະ ບໍລິການເນາະ. ເຮົາຕ້ອງມາຮູ້ກັນວ່າສິນຄ້າ ແລະ ບໍລິການແມ່ນຫຍັງເນາະ. ສິນຄ້າເຮົາເອີ້ນວ່າ goods ເນາະ goods ຄື GOODS ເນາະ ແລະ ບໍລິການແມ່ນຫຍັງ? ບໍລິການຂອງເຮົາກໍຄື service ເນາະ SERVICE. ບໍ່ແມ່ນ service room ຕິ? ບໍ່ແມ່ນ service room ນະນ້ອງນະ. ແລ້ວບັດນີ້ ດັ່ງນັ້ນທຸກທຸລະກິດທີ່ເຮັດກ່ຽວກັບການບໍລິການເນາະ ເຮົາຕ້ອງເຂົ້າໃຈວ່າ service ຂອງເຮົາແມ່ນຫຍັງ. ເຮົາຕ້ອງມາເຂົ້າໃຈຄວາມໝາຍຂອງຄຳວ່າ service ກ່ອນເນາະ. Service ກໍຄືຕົວ S ຕົວທຳອິດ ກໍຄືຕົວທີໜຶ່ງນີ້ເນາະ ກໍຄື smile ຍິ້ມແຍ້ມແຈ່ມໃສນີ້ແຫຼະ easy to work with ເນາະ. ຖ້າຜູ້ໃດມາມື້ໃດກໍໜ້າບູດບຶ້ງນີ້ ໂອ້ ບໍ່ໄດ້ເນາະ. ດັ່ງນັ້ນເຮົາເປັນພະນັກງານບໍລິການ ເຮົາເປັນພະນັກງານຄືໃສ່ຄືຢາຕ້ອງ smiling ເນາະ easy to work with ເຂົາວ່າເນາະ smile ເນາະ SMILE. ໂອເຄ ຕົວທີສອງກໍຄື E ຕົວນີ້ເນາະ ຄວາມກະຕືລືລົ້ນເນາະ ພາສາອັງກິດວ່າ enthusiasm ຄວາມກະຕືລືລົ້ນໃນການເຮັດວຽກ ໃນການໃຫ້ບໍລິການແກ່ລູກຄ້າເນາະ ຄືກັນ. ບັດນີ້ R ຄືຄວາມວ່ອງໄວໃນການໃຫ້ບໍລິການຂອງພະນັກງານບໍລິການ ກໍຄື rapidness ເນາະ. ອູ້ງານບໍ່ໄດ້ເດີ ພະນັກງານບໍລິການເນາະ ຊິບອກໃຫ້ເນາະ. ດັ່ງນັ້ນຕ້ອງມີຄວາມວ່ອງໄວໃນການໃຫ້ບໍລິການລູກຄ້າ ເພາະວ່າລູກຄ້າເຂົາເຈົ້າມານັ່ງຖ້າດົນ 3 ນາທີ 5 ນາທີນີ້ ໂອ້ໂຫ ມັນເປັນເວລາທີ່ດົນຫຼາຍເນາະ. ດັ່ງນັ້ນເຮົາຕ້ອງພະຍາຍາມເຮັດໃຫ້ໃນການບໍລິການລູກຄ້າວ່ອງໄວ ໝັ້ນໃຈເນາະ. ຕົວ V ກໍຄື value ກໍຄືການບໍລິການທີ່ສົ່ງມອບໃຫ້ກັບລູກຄ້າຢ່າງມີຄຸນຄ່າເນາະ ກໍຄື value ເນາະ. ຕົວ I ກໍຄື impression ຄວາມ impression ເປັນຫຍັງເນາະ? ພາສາອັງກິດເຂົາເອີ້ນວ່າ impression ເນາະ ຄວາມເພິ່ງພໍໃຈໃນການໃຫ້ບໍລິການຂອງພະນັກງານທີ່ໃຫ້ກັບລູກຄ້າ ທີ່ມີຕໍ່ລູກຄ້າເນາະ. ດັ່ງນັ້ນລູກຄ້າເຮົາຈະເປັນໃຜກໍຢ່າ ຕ້ອງບໍລິການຂອງເຂົາເຈົ້າດ້ວຍໃຈ ແລະ ດ້ວຍຄວາມພໍໃຈເນາະ. ຕໍ່ໄປກໍຄື C courtesy ເນາະ ກໍຄືຄວາມສຸພາບອ່ອນໂຍນຂອງພະນັກງານບໍລິການ. ດັ່ງນັ້ນ ເວລາເຮົາເປັນພະນັກງານຢູ່ດ້ານໜ້າ ເປັນພະນັກງານ front ເນາະ front office ດັ່ງນັ້ນເຮົາຕ້ອງ keep profile ຂອງບໍລິສັດ ຫຼືວ່າອົງກອນທີ່ເຮົາເຮັດວຽກຢູ່. ດັ່ງນັ້ນແລ້ວກໍວ່າຂໍ້ທີສີ່ກໍຄືວ່າເປັນຕົວທີ່ສຳຄັນເນາະ ແຕ່ວ່າຂໍ້ທີສີ່ຕິດໃຫ້ຕິດໄປຫາຂໍ້ທີໜຶ່ງ ຄື smiling ນະ smile ພວກນີ້ເຮົາຈະກົມການ ຂໍ້ທີສີ່ຄືຄວາມສຸພາບອ່ອນໂຍນຂອງພະນັກງານບໍລິການທີ່ມີຕໍ່ລູກຄ້າ ຕໍ່ພະນັກງານດ້ວຍກັນອີກເນາະ. ແລ້ວກໍ E ກໍຄື endurance ເນາະ ຄວາມອົດທົນ ແລະ ຄວາມສາມາດໃນການຄວບຄຸມອາລົມຂອງພະນັກງານບໍລິການເນາະ ກໍຄື endurance ພາສາອັງກິດວ່າ endurance ເນາະ. ແລ້ວປັດໄຈພວກນີ້ ເຈັດປັດໄຈນີ້ເນາະ ມັນກໍຈະສົ່ງຜົນຕໍ່ສິນຄ້າຂອງເຮົາເນາະ ສົ່ງຜົນຕໍ່ສິນຄ້າຂອງເຮົາກໍຄື goods ເນາະ. ດັ່ງນັ້ນເຮົາເປັນພະນັກງານ ເຮົາຕ້ອງຮັກສາປັດໄຈພວກນີ້ໃຫ້ໄດ້ຢູ່ໃນລະດັບທີ່ຄົງທີ່ເນາະ ຢູ່ໃນລະດັບມາດຕະຖານທີ່ອົງກອນ ຫຼືວ່າພວກບໍລິຫານເອົາໄວ້ຄື goods ເນາະ. ຕອນນີ້ຖ້າຢາກປະເມີນຍອດຂາຍ goods ຕົວນີ້ໄດ້ເນາະ ເຮົາສາມາດຂຽນສົມຜົນການພົວພັນ ຫຼືວ່າສົມຜົນ regression ໄດ້ເນາະ ກໍຄື F G ນີ້ເນາະ G ຄື goods ເນາະ goods ຕົວນີ້ເນາະ ເທົ່າກັບ alpha ຄືປັດໄຈຄົງທີ່ເນາະ ບວກ ອາດຈະໃສ່ເປັນ alpha 0 ກໍໄດ້ເນາະ ບວກ alpha 1 S ເນາະ S ຄື smile ເນາະ alpha 1 SI ບວກ alpha 2 EI ບວກ ຈັບຈົນຮອດ alpha 7 ເນາະ alpha 7 ENI ENI ເນາະ. ບາດນີ້ສົມຜົນພະຍາກອນຂອງມັນ ເຮົາກໍສາມາດຂຽນໄດ້ຄືກັນ ແບບນີ້ເນາະ. ເຮົາພະຍາກອນໄດ້ສັກທີຄື F ອາຈານຂຽນໃຫ້ ຊ້ເປັນ F cap G ກໍໄດ້ເນາະ F cap G ຫຼືວ່າ Y cap ແບບນີ້ກໍໄດ້ ເທົ່າກັບ ອັນນີ້ເປັນອັນຟາ ຕ້ອງເປັນ A0 ເນາະ A0 ບວກ A1 SI ເນາະ ບວກ A2 SI ບວກ ຈ້ຳໆ ບວກ A7 ENI ຄືເກົ່າເນາະ ESI. ອັນນັ້ນຕົວສະຖິຕິທີ່ເຮົາໃຊ້ໃນການປະເມີນກໍຄື R square ເນາະ ຄ່າຂອງ R square ນີ້ຕ້ອງໃຫຍ່ກວ່າ ຫຼື ເທົ່າກັບ 75% ຫຼືວ່າ 0.75 ເນາະ ທຸກໆຕົວຄືກັນ. ແລ້ວກໍຄວາມສຳພັນລະຫວ່າງຕົວທີໜຶ່ງຮອດຕົວທີເຈັດນີ້ເນາະ ສຳພັນກັນດ້ວຍ R square ທີ່ໃຫຍ່ກວ່າ ຫຼື ເທົ່າກັບ 75% ແລ້ວກໍສຳພັນກັບ good ນີ້ຄືກັນ ກັບສິນຄ້ານີ້ຄືກັນ ໃຫຍ່ກວ່າ ຫຼື ເທົ່າກັບ 75%. ຖ້າມັນນ້ອຍກວ່ານີ້ໄດ້ບໍ່? ໄດ້ເນາະ ຕ້ອງໃຊ້ R adjusted R square ເນາະ ໃສ່ຕົວນີ້ເຂົ້າມາ. ແລ້ວກໍເຮົາປະເມີນລະຫວ່າງກຸ່ມ ປະເມີນໃນກຸ່ມເນາະ ກໍຄື T test ເນາະ ໃຊ້ການປະເມີນໃນກຸ່ມຂອງມັນເທົ່ານັ້ນເນາະ ປັດໄຈໃດປັດໄຈນັ້ນ. ແລ້ວກໍ F test ໃຊ້ໃນການປະເມີນລະຫວ່າງກຸ່ມ ລະຫວ່າງສອງກຸ່ມຂຶ້ນໄປເນາະ. ຄືເຮົາເອີ້ນວ່າອີກອັນໜຶ່ງວ່າ T test ຄື one way ANOVA F test ໃຊ້ໃນການວິເຄາະຂອງ two way ANOVA ເນາະ. ຄືວ່າໝູ່ເຮົານີ້ ເຮົາຈະຮູ້ວ່າຄວາມສຳຄັນຂອງການຮຽນຄະນິດສາດນັ້ນສຳຄັນພຽງໃດ. ນີ້ແຫຼະ ເຮົາຮຽນຄະນິດສາດ ເຮົາສາມາດເຮັດການຕະຫຼາດກໍໄດ້ ວິເຄາະຕະຫຼາດກໍໄດ້ ວິເຄາະໂລກການເງິນກໍໄດ້. ໝູ່ເຮົານີ້ ຂ້າພະເຈົ້າຂໍຂອບໃຈທີ່ໃຫ້ກຽດຮັບຊົມ ຮັບຟັງ ແລະ ລໍຖ້າ. ຢ່າຫົວທຳໄມ? ມັນໄມ່ໄດ້ໜ້າເຈົ້າໄດ້ເລີຍ. ฉัນໄດ້ໄໝເນຍ?